ກຳລັງຢູ່ໃນຂັ້ນຕອນຕໍ່ຢູ່ຕອນນີ້ ຕໍ່ທາງຫຼັງສະປີກຄອນ. ມາເບິ່ງທາງນີ້ ເພິ່ນຕໍ່ນະ. ແຕ່ບັດນີ້ ນີ້ເດ້ເຈົ້າຂອງວົງຜູ້ນີ້ແຫຼະ ເພິ່ນຕໍ່ກັນຢູ່. ບາງທ່ານກໍໜ້າຈະເຄີຍເຫັນນີ້ ໄຟແສງສີ ມື້ແລງໜ້າຈະໄດ້ເຫັນໄຟ. ໃນຕອນກາງຄືນແລ້ວພີ່ນ້ອງ ແຕ່ວ່າຍັງບໍ່ໄດ້ເປີດສຽງ ຕອນນີ້ຍັງ ເນາະ ພ້ອມດ້ວຍນ້ອງຄອນ ລັດສະໝີ ນ້ອງລຳເງິນນີ້ ແລ້ວກໍພ້ອມດ້ວຍນ້ອງລິນ ນ້ອງນາງ ນ້ອງແຍງ ແລ້ວກໍພ້ອມດ້ວຍນ້ອງຫຍັງນໍບາດນີ້ ໂອ້. ເອົາກ່ຽວນີ້ເດີພີ່ນ້ອງເດີ ກ່ຽວເອົາຄູ່ບ່າວສາວນີ້. ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ. ຕອນນີ້ສາລີເປີດຄລິບໃນເສັ້ນທາງໃນຈຸດນີ້ເລີຍ. ນີ້ຄືເຂດເມືອງພີນ ແລະ ບ້ານນາຂະໜົງ. ບ້ານນາຂະໜົງເປັນເຜົ່າບຣູອີກຈຸດໜຶ່ງ ຢູ່ໃນໝູ່ບ້ານ. ມາໃນຄລິບງານແຕ່ງພີ່ນ້ອງ. ທັກທາຍສະບາຍດີພີ່ນ້ອງ ສາລີອັນອາຕາ ເນື່ອງຈາກວ່າແດດ ແລະ ເດີນທາງມາຮອດຈຸດນີ້. ເຮືອນງານແຕ່ງນະ ສາລີຍັງບໍ່ຮູ້ວ່າຢູ່ຈຸດໃດ. ມື້ນີ້ຊິໄປຖ່າຍທຳອັນວົງແສງສຸລິຍາ ແຕ່ວ່າເພິ່ນນັ້ນເດີນທາງກ່ອນແລ້ວ. ບໍ່ແນ່ໃຈຄືກັນວ່າເພິ່ນຊິເຂົ້າໄປທາງນີ້ບໍ່. ເຫັນລົດເຄື່ອງສຽງເຂົ້າໄປທາງນີ້ບໍ່? ລົດໄຖນາ. ເອີ ໂອເຄຊະ ໂອເຄ ໂອເຄ ຂອບໃຈ ຂອບໃຈ. ບ້ານນາຂະໜົງເນາະ. ໂດຍ. ເອີ ແມ່ນແລ້ວ ບັດນີ້ ເອົາ ສາລີຊິເຂົ້າໄປໃນໝູ່ບ້ານກ່ອນພີ່ນ້ອງ ໜ້າຈະມຸ່ງໜ້າໄປທາງພຸ້ນແຫຼະ ມຸ່ງໜ້າໄປທາງພຸ້ນແຫຼະ. ກ່ອນອື່ນເລີຍກໍທັກທາຍສະບາຍດີກ່ອນ ມາຢູ່ໃນຈຸດນີ້ ເຂດເມືອງພີນ ເຊຕາໝວກ ບ້ານນາຂະໜົງ ຫ່າງຈາກເຊຕາໝວກນີ້ໜ້າຈະຢູ່ໃນເກືອບໆ 10 ນັ້ນແຫຼະພີ່ນ້ອງ ເກືອບ 10 ກິໂລ. ດຽວຊິເຂົ້າໄປໃນຂ້າງໃນກ່ອນ ບ້ານນາຂະໜົງ. ງານແຕ່ງງານອີກຄລິບໜຶ່ງ ຖ່າຍທຳວົງແສງສຸລິຍາອີກຄລິບໜຶ່ງ. ເພິ່ນແກ່ຕູ້ດ້ວຍລົດອີຕອກອີແຕນໄດ໋. ແຕ່ຍັງບໍ່ຮູ້ວ່າເຮືອນງານແຕ່ງນີ້ຢູ່ຈຸດໃດ. ຊິເຂົ້າໄປໃນຈຸດນັ້ນໆກ່ອນພີ່ນ້ອງ ບັດນີ້. ໂອ້ ໄປທາງໃດນໍນີ້? ບ້ານນີ້ນີ້ສາລີບໍ່ເຄີຍເຂົ້າມາຈັກເທື່ອໃນເຂດນີ້ນະພີ່ນ້ອງນະ. ບ້ານນາຂະໜົງ ບ້ານຂອງຊົນເຜົ່າບຣູອີກຈຸດໜຶ່ງ. ບໍ່ຮູ້ວ່າຕູ້ຕັ້ງຢູ່ຈຸດໃດນະ. ບ້ານໃຫຍ່ບ້ານກວ້າງອີກຈຸດໜຶ່ງ. ເຂົາເດີນທາງກ່ອນແລ້ວ ເຂົາໂທຫາສາລີວ່າໄປຕິດຕັ້ງເຄື່ອງສຽງນີ້ຢູ່ໃນໝູ່ບ້ານນີ້. ເຂົາເດີນທາງກ່ອນ ສາລີໄປນຳຫຼັງ ກໍເລີຍບໍ່ໄດ້ເຈີ. ມາຮອດບ່ອນງານແຕ່ງແລ້ວ. ທັນເສີຍເນາະ. ໂອ້ ເກືອບບໍ່ທັນພີ່ນ້ອງ. ມານຳຫຼັງ ສາລີມານຳຫຼັງ. ພໍດີເຂົາຕັ້ງກ່ອນແລ້ວບັດນີ້. ເອົ້າ ມາລະບົບໃດອີກບັດນີ້? ສູດຕູ້ເພິ່ນໃໝ່ໆຕະຫຼອດບັດນີ້. ເອົ້າ ປໍ ມາຫຼາຍແທ້ບັດນີ້. ເບິ່ງໆ ໃນລົດ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ຍ ຫຼາຍໜ່ວຍແລ້ວບັດນີ້. ປ້າ ນີ້ ພ້ອມໜ້າພ້ອມຕາບັດນີ້ ເຈົ້າຂອງວົງກໍຢູ່ນີ້. ມາຮອດແລ້ວບັດນີ້ ຢູ່ໃນຂັ້ນຕອນຕັ້ງຕູ້. ອັນນີ້ແອມ ເອົາລົງພາວເວີແອມ. ນີ້ເດ້ ເພິ່ນແກ່ຕູ້ດ້ວຍລົດອີຕອກອີແຕນນີ້ແຫຼະ. ສາລີມາກໍພໍດີທັນ ນີ້ເຂົາຕັ້ງຍັງບໍ່ແລ້ວຢູ່. ປ້າໂທ້ ນີ້ເດ້ຕູ້ເພິ່ນ. ສາລີເຄີຍເຂົ້າມາຖ່າຍທຳໃນຫຼາຍມື້ຫຼັງໆ ອັນນີ້ກໍມາຖ່າຍອີກຄັ້ງໜຶ່ງ. ນີ້ເດ້ ເຄື່ອງຂອງຂອງເພິ່ນ ມີໝໍ້ຍົກ ມີໝໍ້ຍົກ ອີ່ຫຍັງນີ້ ໄຟແສງສີ ຕົວນີ້ໄຟແສງສີ. ນີ້ແຫຼະ ເຄື່ອງຕ ຕອກອີແຕນແກ່ເຄື່ອງສຽງຂອງເພິ່ນ ແກ່ໂດຍລົດນີ້ເລີຍ ໄຖນາ. ເພິ່ນບໍ່ມີລົດໃຫຍ່ແກ່ ກໍເລີຍເອົາລົດນີ້ແຫຼະ. ເອົາ ລຸ້ນນຳກັນ ເບິ່ງການຖ່າຍທຳຫຼາຍໆຢ່າງຫັ້ນແຫຼະ ຍໍຕູ້ ຕັ້ງຕູ້. ເລື່ອງທຸກແລ້ວ ເຫັນບໍ່? ໃໝ່ ໆ ຜູ້ໃຫຍ່ເປັນຜູ້ໃຫຍ່ແມ່ ໃຫ້ລຸງອອກແມ່ ເຈົ້າກໍຢູ່ ໄປທາງໃດ ມານຳຫາ ໂອ້ຍ ແມ່ນໆ ເຮີ້ຍ. ສູດໃໝ່ອີກໂຕນີ້ ໜ້າຈະເທີໂບ ຫຼື ບີວີ ໜ້າຈະເປັນຕູ້ເທີໂບ ເທີໂບໜ້າຕັດ. ສາລີຖ່າຍທຳຊຸດກ່ອນນະ ບໍ່ເຫັນໃດ ໂລໂກ້ນີ້ບໍ່ເຫັນ. ບີວີ ພີ່ນ້ອງ ຕູ້ບີວີ ບີວີ ໜ້າຈະດອກ 18 ບໍ່ຮູ້ວ່າເພິ່ນໃສ່ດອກອີ່ຫຍັງເດ້. ອັນນີ້ອີກ ມີອີກດອກໜຶ່ງນະ. ໂອ້ຍ ສອງດອກ. ເອົາຂຶ້ນເລີຍ. ໂທ້ ບໍ່ຈຳເນາະ ມັນຕິດເນາະ. ມາ ຍູ້ເຂົ້າມາ ຍູ້ເຂົ້າມາ. ສູດຕູ້ເພິ່ນ ຊັ້ນລຸ່ມສີ່ ຊັ້ນເທິງສີ່ ແປດດອກ ແປດດອກ. ມາມື້ນີ້ຕູ້ເບດແປດດອກ ນີ້ກໍສີ່. ໂຕນີ້ຈະແນມເຫັນໂລໂກ້ ເນື່ອງຈາກວ່າເປັນຕູ້ອໍເດີສີ່ ຕູ້ປິດ ເຄິ່ງປິດເຄິ່ງເປັນພັດ ໃສ່ດອກທາງຫຼັງເນາະ. ໂຕນີ້ ໂອ້ ອັນນີ້ກໍດອກ 18 ຄືກັນບໍ່? ຄືວ່າໃຫຍ່ແທ້ ແມ່ນບໍ່? ມີແມ່ນບໍ່? ດອກຫຍັງບັດນີ້? ບໍ່ຮູ້ກັນ ບໍ່ຮູ້ກັນບໍ່? ແຕ່ວ່າບີວີເນາະ. ອໍ ຂ້າງໃນນີ້ຈະສ່ອງເຫັນຮອດດອກລຳໂພງເດີພີ່ນ້ອງນະ. ອໍເດີສີ່ປະສົມບີວີ. ເອົາ ຟັງນຳກັນ ມື້ແລງສຽງເປັນແບບໃດ ມັນຈະອອກແນວໃດພີ່ນ້ອງ. ບັດນີ້ນີ້ເດ້ ຢູ່ໄລຍະນີ້ ເປັນສູດປະສົມແລ້ວ ສຳລັບຕູ້ເບດ. ຊຸດກ່ອນນີ້ເພິ່ນເອົາມາເທີໂບສີ່ດອກນະ ສຳລັບວົງແສງສຸລິຍານີ້. ສຽງກາງນີ້ເພິ່ນໃສ່ດອກ 15 ແປດດອກ ແປດດອກ ເພິ່ນໃສ່ດອກ 15. ແຕ່ມາໃນທ່ຽວນີ້ນີ້ເພິ່ນໃສ່ດອກ ບໍ່ຮູ້ວ່າເປັນດອກຫຍັງແດ່ ແຕ່ວ່າໜ້າຈະເປັນໂຄງລໍ້ທັງໝົດເລີຍນີ້. ມີຫຼາຍລຸ້ນດອກ. ຊື້ໃໝ່ບໍ່ໂຕນີ້? ປົນມາ. ໃໝ່ໆຕະຫຼອດເນາະ. ໜ່ວຍໃໝ່ຕະຫຼອດ. ອັນນີ້ສຽງກາງ ດຽວເພິ່ນກໍຂຶ້ນສຽງກາງພີ່ນ້ອງ. ເພິ່ນຫຼິ້ນລະບົບສອງທາງເດ້. ນີ້ເດ້ສຽງກາງເພິ່ນດອກ 15 ມີແຫຼມໜຶ່ງນີ້ ໜ່ວຍໜຶ່ງຕໍ່ສອງດອກ ແລະ ໜຶ່ງແຫຼມ ດອກ 15 ປະສົມປະສານນະ ສຳລັບສຽງກາງເພິ່ນ. ນີ້ແຫຼະ ມາຢູ່ຮອດງານແຕ່ງແລ້ວນີ້ແຫຼະ ບັນຍາກາດກໍຖືວ່າຄ້າຍກັບບ້ານອື່ນຈຸດອື່ນ. ເພິ່ນຂາຍຂອງຂາຍເຄື່ອງ ປາ ຂາຍອີ່ຫຍັງບັດນີ້? ຂອງກິນຂອງຢູ່ຄົບເລີຍເນາະ. ມີທັງອີ່ຫຍັງແດ່? ມີທັງຕຳໝາກຫຸ່ງພ້ອມບໍ່? ປາ ມີທັງໝາກຫຸ່ງ ມີທັງຈາມ ເຂົ້າປຸ້ນພ້ອມ. ແມ່ນ. ອັນນີ້ຂະໜົມທອດ. ເດັກນ້ອຍເຂົາມັກແລ້ວມື້ແລງເນາະ ເຂົາມັກຊື້ຢູ່ຊື້ກິນນະ ເດັກນ້ອຍກໍເລີຍ ເອື້ອຍເພິ່ນກໍມາຂາຍໃນແບບນັ້ນແຫຼະ. ຝັ່ງນີ້ກໍຂາຍເຄື່ອງນີ້ ຝັ່ງໂຕະຝັ່ງເຕັນກໍຝັ່ງນີ້ລະ ແລ້ວກໍຝັ່ງພາວເວີແອມ ເພິ່ນຊິວາງພາວເວີແອມທາງນີ້ ພາວເວີແອມເພິ່ນນີ້ສາມ ສອງແທ່ນ ແທ່ນນີ້ແກ່ເບດສອງ ມີອາເທັກ ຕົວນີ້ແກ່ກາງ ຕົວນີ້ແກ່ກາງ. ເພິ່ນຢູ່ແບບນີ້ເລີຍ ໜ້າຕູ້ເລີຍເດ້ບັດນີ້ເດ້ ມື້ແລງ. ອັນນີ້ເພິ່ນແກ່ຖັງນ້ຳແຂງມານີ້ ແກ່ຖັງນ້ຳແຂງມາຮວມໃນງານນີ້ແຫຼະ ກໍຄືນ້ຳແຂງນ້ຳກ້ອນເນາະ ເອົາໄປໃສ່ໃນ ຮ້ອນນະຊ່ວງນີ້ ເຫຼົ້າເບຍເພິ່ນໜ້າຈະເອົາໄປໃສ່ງານນັ້ນແຫຼະ. ຕູ້ກໍເປີດແລ້ວຝັ່ງໜຶ່ງ ບຶ້ງໆ ເລີຍ ຕູ້ນ້ອຍ ເພິ່ນເປີດຕູ້ນ້ອຍຢູ່ຝັ່ງໜຶ່ງ. ກຳລັງຢູ່ໃນຂັ້ນຕອນຕໍ່ຢູ່ຕອນນີ້ ຕໍ່ທາງຫຼັງ ສະປີກຄອນເພິ່ນບໍ່ໄດ້ໃສ່ ຕໍ່ກັນແບບນີ້ເດ້ພີ່ນ້ອງ. ນີ້ແຫຼະຂັ້ນຕອນຕໍ່ຕູ້ພີ່ນ້ອງເນາະ ຕູ້ເບສໃສ່ແນວລະສອງດອກນະ. ຕູ້ເບສນີ້ໃສ່ແນວລະສອງດອກ ສຽງກາງນີ້ດອກໜຶ່ງ ເພິ່ນບໍ່ໄດ້ແກ່ ວ່າແອມບໍ່ພໍເດ້ ກໍເລີຍແກ່ທາງນີ້ສອງ ສອງ ສີ່ດອກ ຫ້າ ຫົກດອກ ແຫຼມນີ້ ໜຶ່ງ ສອງ ສາມ ສີ່ ຫ້າ ແຫຼມຫ້າ ລະບົບສອງທາງ. ພີ່ນ້ອງເນາະ ແອມ 310 ແກ່ກາງໜຶ່ງ ແກ່ເບສສອງ ໃສ່ແນວລະສອງດອກ ສຳລັບສຽງເບສ ສຽງກາງກໍໃສ່ແນວລະນີ້ແຫຼະພີ່ນ້ອງ ສອງສາຍໄປຫາແອມ. ມາເບິ່ງທາງນີ້ ເພິ່ນຕໍ່ນະ ໃສ່ແນວ ແກ່ເບສ ນີ້ຄືແກ່ເບສ ນີ້ແກ່ກາງແທ່ນນີ້ ແກ່ກາງ. ຝັ່ງນີ້ເພິ່ນຕໍ່ຢູ່ນີ້ ໝໍ້ຍົກເພິ່ນ ສາຍໝໍ້ຍົກນີ້ເນັ່ງໄປໃນເຮືອນ ຫຼືວ່າສາຍໄຟໃຫຍ່ພຸ້ນແຫຼະ. ໂອ້ ປີນີ້ເພິ່ນອອກງານຫຼາຍເທື່ອແລ້ວ ບັດນີ້ ນີ້ເດ້ເຈົ້າຂອງວົງຜູ້ນີ້ແຫຼະ ເພິ່ນຕໍ່ກັນຢູ່. ຖ້າລຸ້ນສຽງພີ່ນ້ອງ ຕອນປ່ອຍສັນຍານສຽງ ມ່ວນນຸ້ມນວນແບບໃດ. ນີ້ແຫຼະ ເພິ່ນຕໍ່ກັນແລ້ວບັດນີ້. ເຄື່ອງສຽງເພິ່ນນີ້ ສາລີກໍເຄີຍໄປຖ່າຍທຳ ໜ້າຈະເປັນເທື່ອທີສາມບໍ່ ເທື່ອທີສີ່ນີ້ແຫຼະພີ່ນ້ອງ. ນີ້ແຫຼະ ຊຸດນີ້ແຫຼະ ບາງທ່ານກໍໜ້າຈະເຄີຍເຫັນນີ້ ພາວເວີແອມແກ່ເບສຂອງອາເທັກ ກັບຕົວນີ້ຂອງຊ່າງເອກອານົນ ນີ້ 2400. ໂອ້ຍ ພີ່ນ້ອງ ມີແຕ່ລະບົບບິດ ອີຄິວເພິ່ນນີ້ກໍຄັກເດ້ ຕົວນີ້ນະ ສອງຊັ້ນ ອີຄິວໃຫຍ່ ຄອດສອງທາງ ລຸ້ນນີ້ ຕົວນີ້ແກ່ກາງນະພີ່ນ້ອງ ຕົວນີ້ແກ່ເບສ ສອງແທ່ນນີ້ແກ່ເບສ ບິດເຊີເພິ່ນນີ້ ໝໍ້ຍົກກັບພຸ້ນລະນີ້. ຝັ່ງນີ້ເຮືອນຄົວເພິ່ນໜຶ້ງເຂົ້າ ຈຸດນີ້ເພິ່ນໜຶ້ງເຂົ້າໜຶ້ງນ້ຳຢູ່ຝັ່ງເຮືອນຄົວ. ເຈົ້າສາວ ເພິ່ນເລະ ເຈົ້າສາວບໍ່? ເຈົ້າສາວ. ມື້ແລງໄດ້ເຫັນເຈົ້າສາວ. ນີ້ແຫຼະບັນຍາກາດຂ້າງຫຼັງເຮືອນຄົວຈຸດນີ້ ຢູ່ໃນຂັ້ນຕອນຕໍ່ໄຟ ແລ້ວຊິໄດ້ປ່ອຍສັນຍານສຽງມື້ແລງ. ເພິ່ນຕໍ່ໄຟຢູ່ຝັ່ງນີ້ ຝັ່ງນັ້ນກໍຕໍ່ໄຟແສງສີ. ມື້ແລງໜ້າຈະໄດ້ເຫັນໄຟທີ່ເພິ່ນແຕ່ງຕົກແຕ່ງໃນຈຸດນີ້ລະ. ເປີດພາວເວີແອມແລ້ວບັດນີ້. ຖ້າລຸ້ນສຽງ ເບິ່ງສຽງເພິ່ນປ່ອຍສັນຍານສຽງພີ່ນ້ອງ ເບສປະສົມບີບີ. ກາດຂ້າງນອກ ວັນນີ້ສາລີຢູ່ນອກພີ່ນ້ອງນີ້. ມື້ແລງນີ້ໜ້າຈະມີຄົນໃນຈຸດນີ້ທາງໜ້ານີ້ເຕັມໝົດເດ້ພີ່ນ້ອງເນາະ ຕາມທີ່ສາລີເຄີຍເຫັນມາລາຍງານ ແລະກໍລາຍງານແຕ່ງ. ສັງເກດວ່າຈາກຈຸດນີ້ນີ້ເພິ່ນຂາຍ ເລີ່ມມາຂາຍແລ້ວນີ້ ຂອງກິນຂອງຢູ່ ຂະໜົມເຂົ້າຕົ້ມຫຼາກຫຼາຍພີ່ນ້ອງ ບໍ່ວ່າຈະເປັນຂອງກິນນີ້ລັກສະນະນີ້. ນີ້ ນີ້ແຫຼະວິທີໄຟແສງສີ ມື້ແລງນີ້ໜ້າຈະມາ ໜ້າຈະຮຸ່ງແຮງກວ່ານີ້ພີ່ນ້ອງເນາະ. ນີ້ ເວລາຕອນນີ້ໜ້າຈະຢູ່ໃນ 6 ໂມງນີ້ ຄົນກໍເລີ່ມມາຫຼາຍແລ້ວ ທາງນີ້ກໍຂາຍເຄື່ອງຂອງ. ໃນຕອນກາງຄືນແລ້ວພີ່ນ້ອງ ແຕ່ວ່າຍັງບໍ່ໄດ້ເປີດສຽງ ຕອນນີ້ຍັງຢູ່ໃນຂັ້ນຕອນລົມວຽກຫຼາຍໆຢ່າງຫັ້ນແຫຼະ ຝັ່ງເຮືອນເຈົ້າພາບນີ້ແຫຼະ. ໄຟແສງສີທີ່ເພິ່ນຕົກແຕ່ງກັນນີ້ແຫຼະ ຮຸ່ງແລ້ວບັດນີ້ ນີ້ເດ້. ປາໂທ້ ຈົນເຫຼື້ອມຕາເລີຍພີ່ນ້ອງບັດນີ້. ເອົ້າ ຖ້າລຸ້ນຕອນເພິ່ນປ່ອຍເພງ ແລະ ມີຄົນອອກພອນນະ ເປັນແບບໃດນະ. ໃຫ້ຊົມທາງນີ້ກ່ອນ ຕະຫຼາດຕະລີທີ່ເພິ່ນມາຂາຍໃນຈຸດນີ້ນີ້ເດ້ ຊ່ວງກາງຄືນແລ້ວບັດນີ້. ເອົ້າ ນີ້ເພິ່ນເລີ່ມມາຂາຍເຄື່ອງ. ເອົ້າ ເປີດໄຟກ່ອນ ອະນຸຍາດເປີດໄຟກ່ອນພີ່ນ້ອງ. ນີ້ເດ້ ເພິ່ນເອົາມາຂາຍເຄື່ອງຂະໜົມເຂົ້າຕົ້ມ. ວ້າ ບັດນີ້ຫຼາຍເລີຍທາງນີ້ນີ້ ນີ້ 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 ປາໂທ້ ແມ່ນໝົດນີ້. ຂາຍຈາມ ຂາຍປີ້ງ ຂາຍຂອງກິນຫຼາຍໆຢ່າງ. ນີ້ກໍອີກຮ້ານໜຶ່ງນີ້. ບັນຍາກາດຕອນກາງຄືນໃນຕອນນີ້ ໜ້າຈະຢູ່ໃນເວລາ 7 ໂມງນີ້. ປ່ອຍສັນຍານສຽງແລ້ວບັດນີ້. ພ້ອມດ້ວຍນ້ອງຄອນ ລັດສະໝີ ນ້ອງລຳເງິນ ນີ້ ແລ້ວກໍພ້ອມດ້ວຍນ້ອງລິນ ນ້ອງນາງ ນ້ອງແຍງ ແລ້ວກໍພ້ອມດ້ວຍນ້ອງຫຍັງເນາະບາດນີ້ ໂອ້ຍ ຂອງເຈົ້າສາວເນາະ ກໍເປັນກຽດເຊີນເລີຍດ້ານໜ້າເວທີເນາະ. ສຸກສັນວັນວິວາ ຄູ່ສົມລົດໃໝ່ ທີ ຫ້າ ຫົກ ເຈັດ ແປດ ເກົ້າ 10 ວ່າຊັ້ນເດ. ໂອ້ຍ ບໍ່ແມ່ນທຳມະດາພີ່ນ້ອງເນາະ. ທາງທ່ານຊາຍ ຄືຈະເປັນທາງເຈົ້າບ່າວນີ້ແຫຼະພີ່ນ້ອງເນາະ. ຂໍເປັນກຽດເຊີນພ້ອມດ້ວຍໝູ່ຄະນະຂອງເພິ່ນເລີຍພີ່ນ້ອງເອີຍ. ພີ່ນ້ອງເນາະ. ອັນຢູ່ໃສເນາະບາດນີ້? ຮອບປະທຸມມະເລີດ ເຈົ້າສາວ ແລະ ເຈົ້າບ່າວຊິອອກພອນຕອນນີ້. ວາງຈອກເຫຼົ້າຈອກເບຍສາກ່ອນເດີ ສະເດ ທາງທີມງານເຈົ້າບ່າວເຮົານີ້ ເອົາສາກ່ອນຈັກຮອບຈັກໃດພີ່ນ້ອງເອີຍເນາະ. ກ້າວເຂົ້າສູ່ລະບົບເວທີບາດນີ້ ທາງທີມງານເຈົ້າບ່າວເຮົາບາດນີ້ເນາະ. ອັນຈັດໆເດີ ທາງອ້າຍຈອຍເອີຍ. ຮອບປະຖົມມະເລີດ ເຈົ້າສາວ ແລະ ເຈົ້າບ່າວ ເຮົາພີ່ນ້ອງເອີຍເນາະ. ຮະ ເປີດເລີຍບໍ່? ໂອເຄ ຕອບສະໜອງໃຫ້ເນາະ. ໄປເນາະ ບາດນີ້. າມໄປດ້ວຍສາວນາໄຊເນາະ. ພ້ອມດ້ວຍທັງທ່ານວີ ມາແລ້ວບໍ່? ຂໍເປັນກຽດຮຽນເຊີນທັງທ່ານວີເດີ ຢູ່ໝໍ້ ຖ້າໄດ້ຍິນແລ້ວປາກົດກາຍກັບເວທີ. ຍັງບໍ່ຄົບ ຍັງຜູ້ໜຶ່ງ. ເອົາເພງຫຍັງທາງໃຫຍ່ ປກສ ເຮົາບາດນີ້? ຮະ? ຮອບ ປກສ ອອກພອນບາດນີ້ພີ່ນ້ອງ ຜູ້ໃຫຍ່ ປກສ ປ້ອງກັນຄວາມສະຫງົບໃນໝູ່ບ້ານ. ຕໍ່ເພງທີສອງບາດນີ້ ຕຳແໜ່ງຜົວນ້ອຍ ເພິ່ນຂໍມາຕອບສະໜອງໃຫ້ເນາະ. ຍາວບາດນີ້. ອາດຈະເປັນຄວາມສວຍງາມໄປພີ່ນ້ອງເອີຍເນາະ. ອາດຈະບໍ່ຂອບໃຈເນາະ ທາງທີມງານຂອງເຮົາພີ່ນ້ອງເອີຍ. ສາລີຕັດພາບມາອີກຈຸດໜຶ່ງ. ອັນນີ້ເປັນຈຸດງານແຕ່ງ ງານແຕ່ງງານອີກຈຸດໜຶ່ງ ໃນໝູ່ບ້ານແຫ່ງໜຶ່ງອີກ. ສາລີອອກຈາກບ້ານທີ່ສາລີຖ່າຍທຳທຳອິດອອກແລ້ວ. ອັນນີ້ກຳລັງຊິເດີນທາງເມືອ ເຈີອີກງານແຕ່ງອີກຈຸດໜຶ່ງພີ່ນ້ອງ ບ້ານສົມເປື່ອຍ ເມືອງພີນ ເຊຕະໝວກ ໃນຈຸດນີ້. ເຜົ່າບຣູອີກຈຸດໜຶ່ງ. ນີ້ພາບບັນຍາກາດກຳລັງຂໍເຊີນອອກພອນໃນຕອນດຶກໆ ໃນຕອນນີ້ນະ ໜ້າຈະຢູ່ໃນ 11 ໂມງ ຫຼື 1 ໂມງນີ້ລະ. ເຂົາກຳລັງອອກພອນໃນໜ້າເວທີ. ນອນລານຳອ້າຍບໍ່? ໂອ້ຍ ໃຜໄດ້ຊິນອນນາເນາະ ນອນເຮືອນນີ້ເນາະ. ເອົາ ຈັດໄປມື້ນີ້ເນາະ. ບໍ່ຮູ້ວ່າທີ ຍາວໆ ເລີຍ ຈວດໆ ຈັກໜ່ອຍເນາະ. ບໍ່ຮູ້ວ່າທີມງານໃດວົງໃດນະນີ້ນະ. ເອົາ ກ່ຽວນີ້ເດີພີ່ນ້ອງເດີ ກ່ຽວເອົາຄູ່ບ່າວສາວນີ້ເດີ. ພີ່ນ້ອງ ບັດນີ້ສາລີຕັດພາບມາອີກຄັ້ງໜຶ່ງໃນຈຸດນີ້. ເຂດບ້ານສາລີແລ້ວ ສາລີກັບແລ້ວ ຕອນເຊົ້າຕອນນີ້. ຄລິບທີ່ສາລີຖ່າຍອອກໄປນະ ປະມານ 20 ນາທີ ພີ່ນ້ອງ ທັງໝົດ. ນັ້ນກໍຄືງານແຕ່ງໃນຈຸດນັ້ນໆ ທີ່ສາລີສາມາດຖ່າຍທຳໄດ້ໃນເວລານັ້ນ ໃນຊົ່ວໂມງນັ້ນ ພີ່ນ້ອງເນາະ. ມາຝາກມາຕ້ອນໃຫ້ພີ່ນ້ອງໄດ້ເຫັນເອົາປະມານນັ້ນ ໃຫ້ FC ໄດ້ຊົມປະມານນັ້ນ. ເນື່ອງຈາກວ່າການຖ່າຍທຳມັນກະອາດຈະເກັບພາບຈົນຮອດຕອນເຊົ້າ ບາງງານກະເກັບພາບບໍ່ໄດ້ ເນື່ອງຈາກວ່າສາລີກະຄາວຽກຫຼາຍໆຢ່າງ ໃຫ້ພີ່ນ້ອງເຂົ້າໃຈນຳກັນ. ນັ້ນກໍຄືບ້ານນາຂະໜົງ ເຂດເມືອງພີນ ແຂວງສະຫວັນນະເຂດ ພີ່ນ້ອງ ໃນຈຸດນັ້ນໆ ເຜົ່າບຣູ ໝູ່ບ້ານໃຫຍ່ອີກຈຸດໜຶ່ງ ທີ່ສາລີຖ່າຍທຳ. ຂັ້ນຕອນເຈົ້າສາວເຈົ້າບ່າວກະ ເຈົ້າບ່າວນີ້ຢູ່ທາງແຂວງສາລະວັນພຸ້ນແຫຼະ ພີ່ນ້ອງເນາະ. ບ້ານເວີນວ່າຊັ້ນ ຊື່ຂອງເຈົ້າ ບ້ານຂອງເຈົ້າບ່າວ. ຖ່າຍທຳພໍເຫັນປະມານນັ້ນໃນຊ່ວງມືດໆ ພີ່ນ້ອງເນາະ. ແລະ ສາລີມາຕໍ່ໃນຈຸດໜຶ່ງ ນັ້ນກໍຄືບ້ານສົມເປື່ອຍອີກຈຸດໜຶ່ງ ງານແຕ່ງ. ສາລີອອກແຕ່ພຸ້ນນະ ພໍງານແຕ່ງໃນກາງທາງນີ້ປະມານສີ່ບ່ອນເດ້ ສຳລັບຄືນດຽວໃນມື້ຄືນນີ້ ພີ່ນ້ອງເນາະ. ຈົນກັບມາຮອດເຮືອນຮອດຊານ ແລ້ວມາປິດຄລິບໃນຈຸດນີ້ຕອນເຊົ້າ. ປິດຄລິບນີ້ແລ້ວຊິໄປຖ່າຍອີກໜຶ່ງຄລິບ ແລະ ໜຶ່ງບັນຍາກາດໃນຈຸດບ້ານລະອໍ ແລະ ບ້ານມັນຈີ. ປິດຄລິບນີ້ແລ້ວຊິຕໍ່ອີກຄລິບໜຶ່ງ ພີ່ນ້ອງເນາະ. ມື້ນີ້ນະຊິມີງານດອງອີກ ວົງບ້ານມັນຈີນະ ມີທອງມິວສິກ ວົງໝູ່ເພື່ອນສາລີ ແລະ ບ້ານມັນຈີນະ ວົງອ້າຍພໍ່ເກີດເພິ່ນ ກໍຄືເຄື່ອງສຽງທີ່ສາລີເຄີຍໄປແປງໃຫ້ເພິ່ນ ຢ່າງເຊັ່ນຕໍ່ສາຍໄຟຕ່າງໆ ສະຫຼັບເຟສບວກລົບ ຫຼາຍໆຢ່າງທີ່ໃນຄລິບຫຼັງເພິ່ນເປີດຢູ່ບ້ານໂຄກນະ ມີຄລິບນັ້ນແຫຼະທີ່ສາລີຖ່າຍໃນວົງເພິ່ນນັ້ນ ພີ່ນ້ອງເນາະ. ເພິ່ນວ່າຊື້ຕູ້ໃໝ່ໆຫັ້ນນະ ເພິ່ນໃຊ້ງານຍັງບໍ່ເປັນ ຍັງຫຼາຍໆຢ່າງຫັ້ນແຫຼະ. ມື້ນີ້ຊິເອົາໂຄສົກມາແຕ່ເມືອງນອງໄປຮັບເພິ່ນ ເພິ່ນເດີນທາງແລ້ວມາສົມທົບໃນເມືອງເຊໂປນ ຊິພາເພິ່ນໄປຫາວົງທີ່ຢູ່ບ້ານອັນລະອໍມື້ນີ້ ພີ່ນ້ອງເນາະ. ໄປ ເອົາ ຄລິບນີ້ເອົາປະມານນີ້ກ່ອນ. ເລື່ອງລາວທີ່ສາລີໄດ້ເອີ່ຍເຖິງນັ້ນກໍຊິກິນເຂົ້າກິນນ້ຳ ແລ້ວຊິຮັບໂຄສົກເມືອງເຊໂປນກ່ອນບັດນີ້. ເຈີກັນໃໝ່ໃນຄລິບໜ້າ.